ມື້ນີ້ກໍຊິມາແກງເຫັດຫວານໃຫ້ທຸກຄົນເບິ່ງເດີ. ຄລິບນີ້ກໍຕັ້ງແຕ່ດົນແລ້ວເນາະ, ຕັ້ງແຕ່ພາເດັກນ້ອຍໄປເກັບຢູ່ປ່າພຸ້ນນະ. ມື້ນີ້ກໍຫາຊິໄດ້ມີເວລາຕັດລົງ 4-5 ມື້ກ່ອນນະທຸກຄົນ, ສາມີກໍບໍ່ຢູ່ເຮືອນ, ລູກກໍເປັນໄຂ້ ແລະ ເຮົາກໍເປັນຄືກັນເນາະ. ຕອນນີ້ກໍຍັງບໍ່ທັນໄດ້ເຊົາຄັກ, ຍັງຄັນຄໍໄອຢູ່. ສຽງກໍຊິແປກໆແດ່ຈັກໜ້ອຍເນາະ, ແຕ່ວຽກແຕ່ງານເຮົາກໍຕ້ອງໄດ້ເຮັດໄດ້ທຳ. ມື້ນີ້ຊິມາບອກວ່າແກງເຫັດຫວານອັນນີ້ນະທຸກຄົນ ຕ້ອງໃສ່ຜັກຫຍັງເຖິງຊິແຊບ, ເພາະວ່າຄັນໃສ່ຜັກບໍ່ຖືກນີ້ເປັນລາຍຕ່າງໂລດໃດ໋. ບອກເລີຍວ່າເສຍເຫັດເບິດເລີຍ. ເຫັດຫວານອັນນີ້ນະທຸກຄົນ ມັນມີລົດຊາດທີ່ຫວານໆເດ້. ສຳລັບຄົນທີ່ເຄີຍກິນເຫັດມາຕະຫຼອດຊີວິດນະທຸກຄົນ, ເຫັດນີ້ນະຫວານທີ່ສຸດເທົ່າທີ່ກິນມາແລ້ວ. ແຕ່ວ່າສາວແວ່ນນະບໍ່ຄ່ອຍມັກກິນມັນປານໃດ, ແຕ່ວ່າກໍພໍກິນໄດ້ແຫຼະ. ເຫັດຫວານອັນນີ້ມັນຊິຢູ່ປົນກັບເຫັດຂົມເນາະທຸກຄົນ, ເຫັດຂົມກໍຂົມແທ້ຂົມວ່າ, ແລ້ວມັນກໍຊິເກີດໃຕ້ຕົ້ນຢູຄາ ຫຼືວ່າຕົ້ນວິກເນາະ. ກ່ອນຊິໄປແກງ ເຮົາກໍລ້າງນ້ຳໃຫ້ສະອາດສີ່ຫ້ານ້ຳເລີຍ, ລ້າງໃສ່ເກືອມັນຈັ່ງສະອາດດີ. ຕົ້ມນ້ຳໃຫ້ຟົດ ຫຼືວ່າບໍ່ຟົດກໍໄດ້ເນາະ, ແລ້ວກໍໃສ່ເຫັດລົງໄປໄດ້ບາດນີ້. ໃສ່ເຫັດລົງໄປແລ້ວ ເຮົາກໍຊິໄປເກັບຜັກ. ບາດນີ້ປ້າໄປເບິ່ງວ່າເຮົາຊິເກັບຜັກຫຍັງແດ່ມາໃສ່. ໃນສວນຕອນນີ້ນະທຸກຄົນ ຜັກກໍກຳລັງງາມໆເດ້, ໂດຍສະເພາະແມ່ນຜັກອີ່ຕູ່ ແລ້ວກໍຕົ້ນໝາກເຜັດເນາະ. ນັ້ນແຫຼະເນາະ, ມື້ນີ້ເຮົາຊິໄປເກັບຜັກນາງຕູ່ ຫຼືວ່າຜັກແມງລັກນັ້ນເອງ. ພໍ່ປູກໄວ້ຢູ່ສວນຢູ່ນານີ້ນະທຸກຄົນ ຫຼາຍຕົ້ນຢູ່, ແຕ່ວ່າບໍ່ຄ່ອຍມີໃຜກິນເລີຍ. ມື້ນີ້ສາວແວ່ນກໍເລີຍຊິເດັດເອົາຫຼາຍໆເລີຍ ເອົາໄປໃສ່ຕົ້ມເຫັດຫັ້ນນະ, ເພາະວ່າສາວແວ່ນບໍ່ຄ່ອຍມັກກິນເຫັດອັນນີ້ປານໃດເນາະ, ແຕ່ວ່າເຮົາໃສ່ຜັກອັນນີ້ລົງໄປນະ ມັນກໍຊິກົບເກື່ອນກັນຢູ່ ແລະ ມັນກໍເລີ່ມອອກດອກແລ້ວທຸກຄົນ, ເຮົາຕ້ອງເກັບໄປເນາະ, ດຽວຕົ້ນມັນຊິແກ່. ບາດນີ້ກໍຊິໄປເກັບໝາກເຜັດ. ໝາກເຜັດຕອນນີ້ກໍຄືບໍ່ໄດ້ຊື້ກິນເລີຍທຸກຄົນ, ເພາະວ່າຢູ່ນານະປູກໄວ້ຫຼາຍ ແລ້ວກໍກຳລັງເປັນໝາກເລີຍ, ພໍໃຫ້ເຮົາໄດ້ເກັບກິນເລື້ອຍໆແຫຼະ. ເກັບໝາກເຜັດແລ້ວ ແລ້ວກໍຊິໄປຫາເກັບຜັກຕິ້ວໄດ້ບາດນີ້. ຜັກຕິ້ວກໍເລີ່ມແກ່ແລ້ວ. ກ່ອນໜ້ານີ້ນີ້ ໂອ້ຍ ຍອດອ່ອນແຮງ ບໍ່ມີໃຜມາເກັບກິນ. ນັ້ນແຫຼະເນາະທຸກຄົນ, ແກງເຫັດຫວານນີ້ຕ້ອງໃສ່ເປັນຜັກຕິ້ວ ແລ້ວກໍຜັກນາງຕູ່. ເຄີຍແກງໃສ່ຜັກຊະອົມ ຜັກເໝັນ ແລ້ວກໍຜັກໃບໝາກໄຊຫັ້ນນະທຸກຄົນ, ບໍ່ເຂົ້າກັນເລີຍ. ມັນແບບບໍ່ແຊບນະ, ຈັກເປັນຈັ່ງໃດກໍບໍ່ຮູ້ເນາະ, ແຕ່ວ່າກໍແລ້ວແຕ່ຄົນມັກຫັ້ນແຫຼະ. ແຕ່ວ່າສາວແວ່ນນີ້ຄິດວ່າແກງໃສ່ຜັກຕິ້ວກັບຜັກນາງຕູ່ນີ້ຄືແຊບສຸດໆເລີຍ ເຫັດອັນນີ້ນະ. ໄດ້ຜັກມາແລ້ວ ເຮົາກໍຊິເອົາຜັກໄປລ້າງເດ້ບາດນີ້ທຸກຄົນ, ຈະໃສ່ຜັກຫຼາຍໆແບບນີ້ເລີຍເນາະ. ສ່ວນເຫັດນີ້ກໍເຮົາກໍຕົ້ມໄປດົນໆເລີຍເນາະ, ເພາະວ່າເວລາແວ່ນຕົ້ມເຫັດດິນນີ້ນະທຸກຄົນ, ສາວແວ່ນຊິຕົ້ມດົນໆເລີຍ. ຕອນຕົ້ມຢູ່ເຮົາກໍໝັ່ນມາຕັກຟອງມັນອອກເນາະ, ແລ້ວກໍປຸງເຄື່ອງໃສ່ພ້ອມເລີຍເນາະ. ເຄື່ອງທີ່ໃສ່ກໍຄືເກົ່າຫັ້ນແຫຼະເນາະ, ໃສ່ປາແດກ ເກືອ ແປ້ງນົວ. ແລະ ເຫັດອັນນີ້ນະ ດອກຈຸ່ມໆນີ້ຊິແຊບໃດ໋, ດອກບານໆນີ້ສາວແວ່ນກໍບໍ່ຄ່ອຍມັກປານໃດ. ແລ້ວກໍມີອີກເຫັດໜຶ່ງເນາະທີ່ບໍ່ຄ່ອຍມັກກິນ, ນັ້ນກໍຄືເຫັດຕັບເຕົ່າ. ເປັນຄົນໜຶ່ງທີ່ມັກກິນເຫັດເນາະ, ກໍເລີຍໄດ້ກິນເກືອບທຸກເຫັດແລ້ວທຸກຄົນ. ມີເຫັດຊະນິດໜຶ່ງທີ່ຍັງບໍ່ເຄີຍກິນ ທີ່ຍັງບໍ່ກ້າກິນ, ນັ້ນກໍຄືເຫັດຕີນແຮດ. ເພາະວ່າຕອນຍັງນ້ອຍນະ ເກີດມານະ ພໍ່ແມ່ກໍບໍ່ເຄີຍພາກິນຫັ້ນນະ. ສ່ວນເຫັດອັນອື່ນນີ້ທຸກຄົນ ປ້າລອງມາເບິດແລ້ວເນາະ. ພໍຄິດວ່າເຫັດມັນສຸກແລ້ວ ເຮົາກໍຊິໃສ່ຜັກຕິ້ວ ໃສ່ໝາກເຜັດປ່ອຍລົງໄປ ຕົ້ມໄປອີກຈັກພັກເນາະທຸກຄົນ ໃຫ້ຄວາມສົ້ມຂອງຍອດຜັກຕິ້ວນະມັນອອກເນາະ. ປ້າທຸກຄົນ ຂະໜາດຍັງບໍ່ທັນໄດ້ສຸກ ຍັງເປັນຕາແຊບສ່ຳນີ້ແຫຼະ. ພໍຕົ້ມຄິດວ່າຜັກມັນໄດ້ທີ່ແລ້ວ ເຮົາກໍໃສ່ຜັກນາງຕູ່ລົງໄປໄດ້ບາດນີ້. ໃສ່ໄປຫຼາຍໆແບບນີ້ແຫຼະເນາະທຸກຄົນ. ມັນ ອຸ້ຍ ຫອມຂະໜາດເລີຍ. ພາກສຽງຢູ່ຕອນນີ້ກໍຍັງຢາກກິນອີກແລ້ວນີ້, ແຕ່ວ່າມັນບໍ່ມີແລ້ວຕອນນີ້ຫາ ເພາະວ່າຝົນມັນບໍ່ຕົກເນາະທຸກຄົນ. ຖ້າຝົນຕົກມັນກໍຊິອອກອີກຢູ່ນີ້. ມື້ນີ້ສຽງບໍ່ຄ່ອຍດີປານໃດກໍອົດຟັງເອົາເດີທຸກຄົນ, ເພາະວ່າມັນເຈັບຄໍ ຄັນຄໍໄອຢູ່ເນາະ. ເດີທຸກຄົນເດີ, ຖ້າໄດ້ເຫັດຫວານມາແບບນີ້ນະ ເອົາມາຕົ້ມໃສ່ຜັກຕິ້ວກັບຍອດຜັກນາງຕູ່ເດີທຸກຄົນເດີ, ມັນແຊບແລ້ວກໍເຂົ້າກັນສຸດໆໄປເລີຍ. ຄິດວ່າມັນສຸກແລ້ວກໍປົງໄດ້ບາດນີ້. ເວົ້າເລື່ອງສະໄໝນີ້ກະເຫັດນີ້ກະຊອກກິນຍາກແລ້ວເນາະ, ຫາກິນໄດ້ສ່ຳນີ້ກະ ໂອ້ ຖືວ່າດີແລ້ວໄດ໋ນີ້. ແລະ ຕະກີ້ນີ້ກະບໍ່ເຄີຍກິນໄດ້ເຫັດອັນນີ້ນະທຸກຄົນ, ບໍ່ຮູ້ຈັກຊ້ຳ. ຫາກະເລີ່ມຊິມາຮູ້ຈັກຫວ່າງປີສອງປີນີ້ໄດ໋. ດຽວນີ້ມັກກິນເຫັດແລ້ວວ່າຮູ້ຈັກໄປເບິດເຫັດຫຍັງກະ. ແລະ ເຫັດແຕ່ລະຊະນິດນະທຸກຄົນ ມັນກະມີຄວາມແຊບແຕກຕ່າງກັນໄປເນາະ. ທີ່ຈິງມື້ນີ້ນະທຸກຄົນ ຕັ້ງໃຈວ່າຊິມາປູກຜັກໄດ້, ຕັ້ງໃຈໄດ້ສອງສາມມື້ແລ້ວ. ມື້ນີ້ຈັ່ງໃດກະຢ່າ ຕ້ອງປູກຜັກໃຫ້ໄດ້ເນາະ, ເພາະວ່າບໍ່ປູກກະບໍ່ໄດ້ກິນຈັກເທື່ອ. ຜັກທີ່ເຮົາຊິປູກຢູ່ໃນນີ້ກະມີໝາກສາລີ, ໝາກກະດໍມ, ໝາກອຶ, ໝາກຖົ່ວ, ໝາກແຕງ ແລ້ວກະແຕງໂມເນາະທຸກຄົນ, ມີປະມານນີ້ແຫຼະ. ມື້ນີ້ເຮັດຄົນດຽວຄືຊິບໍ່ແລ້ວແທ້ໆເນາະ, ກະເລີຍບອກແມ່ວ່າໃຫ້ມາເຮັດຊ່ອຍ. ສ່ວນເດັກນ້ອຍມື້ນີ້ເຂົາກະຫຼິ້ນພໍເຂົາຫັ້ນນະ. ແມ່ບອກວ່າຊິຂຸດເປັນໜານຜັກ ແລ້ວກະປູກຜັກຫັ້ນນະທຸກຄົນ, ແຕ່ວ່າຂີ້ຄ້ານນະ ກະເລີຍປູກໃສ່ຄູແບບນີ້ເລີຍ. ປູກແບບຄົນຂີ້ຄ້ານນີ້ແຫຼະເນາະ, ບາງທີປູກແບບໃສ່ໃຈຫຼາຍມັນກະບໍ່ງາມ. ຕອນນີ້ສຽງເລີ່ມໄປແລ້ວທຸກຄົນ, ບໍ່ຄ່ອຍໄຫວປານໃດແຫຼະ. ຢາກປູກຜັກໄວ້ ມັນຊິໄດ້ມີເກັບກິນຕະຫຼອດນະທຸກຄົນ. ບອກພໍ່ໄວ້ວ່າສວນຜັກບ່ອນນີ້ສາວແວ່ນຈອງເດີ, ເພາະວ່າປີໜ້າຕອນໜ້າໜາວນະ ສາວແວ່ນຊິປູກພວກບຣອກໂຄລີ, ຫົວໄຊເທົາ, ພວກກະຫຼ່ຳ, ພວກແຄຣອດຫັ້ນນະ. ຫຼັກໆເລີຍເຮົາກະປູກໄວ້ກິນຫັ້ນແຫຼະເນາະ, ບໍ່ຄ່ອຍໄດ້ຂາຍປານໃດ. ຄັນວ່າມັນມີຫຼາຍກະຂາຍ, ຄັນມີຄົນຊື້ກະຂາຍ. ແຕ່ວ່າບ້ານເຮົານີ້ມັນກະເປັນບ້ານນອກເນາະ, ຄົນເຂົາກະບໍ່ຄ່ອຍຊື້ປານໃດຫັ້ນນະ. ເວລາໄປເລາະຂາຍນີ້ກະຢ່າຕໍ່ກັນຫຼາຍເດີທຸກຄົນເດີ, ເພື່ອຊິປູກໄດ້, ເພື່ອຊິໃຫຍ່ເນາະ, ແລ້ວກະປູກຜັກເຮົານີ້ບໍ່ໄດ້ສີດຢອກສີດຢາ, ແລະ ເວລາຂາຍມັດໜຶ່ງນີ້ກະ ໂອ້ ໃຫ້ບັກຫຼາຍໆໜຶ່ງເນາະ. ຕອນນີ້ກະປູກໃກ້ຊິແລ້ວແລ້ວເນາະທຸກຄົນ, ເຮັດແຂ່ງກັບຕາເວັນ, ເພາະວ່າຕອນນີ້ມັນກະໃກ້ຊິຄ່ຳແລ້ວ, ວຽກກະບໍ່ທັນແລ້ວ, ບໍ່ຢາກກັບຄ່ຳປານໃດນະ. ແລະ ແລ້ວມື້ນີ້ເຮົາກະປູກແລ້ວກ່ອນຄ່ຳເນາະທຸກຄົນ, ເມືອຮອດເຮືອນເກືອບຕາເວັນຕົກດິນ.